ກ່ບ້ານລ້ວນສະໝຸນໄພ ເປັນອີກເມນູໜຶ່ງທີ່ຂ້ອຍມັກໆ ພີ່ນ້ອງ. ບອກເລີຍວ່າເຮັດເປັນກັບເຂົ້າກໍແຊບ ເຮັດເປັນກັບແກ້ມກໍດີເລີຍ. ເອົາໄປກິນກັບນ້ຳເກັກຫອກເກັກຫ້ວຍເຫຼືອງໆ ມີຟອງຈັກເລັກຈັກນ້ອຍນີ້ຄືເລີດແຮງເລີຍເມນູນີ້ເນາະ. ສ່ວນໄກ່ບ້ານມື້ນີ້ຂ້ອຍນີ້ສັບໄວ້ລຽບຮ້ອຍ ຫຼືວ່າຂ້ອຍໃສ່ຖົງແຊ່ຟຣີດໄວ້ເນາະ. ເວລາເຮົາເຮັດກິນ ເຮົາກໍເອົາອອກມາເທົ່າທີ່ເຮົາຢາກກິນນະພີ່ນ້ອງ. ສ່ວນເຄື່ອງຄຽງ ຫຼືວ່າສະໝຸນໄພທີ່ຕ້ອງໃສ່ກໍຄືມີໃບຂີ້ຫູດ ແລ້ວກໍມີອັນຂ່າແກ່ ຂ່າເຫຼືອງເນາະ ກໍຕົ້ນຫອມ ຫົວສີໄຄ ແລ້ວກໍຜັກແພ້ວເນາະ. ອັນນີ້ເຄື່ອງພິກແກງມັນນະ ມີຫອມແດງ ກະທຽມ ໝາກພິກ ຕຳໃສ່ກັນ ແລ້ວກໍຂ່າໜ້ອຍໜຶ່ງເນາະ. ວັດຖຸດິບພ້ອມແລ້ວ ໄປຕັ້ງໝໍ້ເຮັດກັນເລີຍ. ມື້ນີ້ໃຊ້ເປັນກະທະໃບນີ້ແຫຼະເຮັດພີ່ນ້ອງ. ໃສ່ນ້ຳມັນລົງໄປໜ້ອຍໜຶ່ງ ເພື່ອຜັດເຄື່ອງຄຽງໃຫ້ມັນຫອມເນາະ. ແຕ່ວ່າຖ້າຜູ້ໃດບໍ່ມັກອັນນ້ຳມັນ ບໍ່ຕ້ອງໃສ່ກໍໄດ້ເນາະ. ສາມາດເອົາໄປຜັດ ຫຼືເອົາໄປຂົ້ວຊື່ໆນີ້ ໃສ່ກັບໄກ່ລົງໄປໄດ້ເລີຍ. ແຕ່ສ່ວນຕົວມີຄວາມຮູ້ສຶກວ່າໃສ່ນ້ຳມັນລົງໄປໜ້ອຍໜຶ່ງ ມັນຈັ່ງຫອມນະພີ່ນ້ອງ. ຜັດຄຸກເຄົ້າໃຫ້ເຄື່ອງມັນສົ່ງກິ່ນຫອມແລ້ວ ກໍເອົາໄກ່ທີ່ເຮົາລ້າງທຳຄວາມສະອາດໄວ້ລົງໄປໃສ່ໄດ້ເລີຍ. ຜັດໆໃຫ້ມັນສຸກ ຫຼືວ່າໃຫ້ມັນຫັນປະມານສັກ 50-60% ບໍ່ ຄວາມຫັນ ຫຼືວ່າຄວາມທີ່ວ່າມັນສຸກຫັ້ນນະ. ແລ້ວຫຼັງຈາກນັ້ນເຮົາກໍຈັ່ງຊິໃສ່ນ້ຳລົງໄປພີ່ນ້ອງ. ຂັ້ນຕອນໃສ່ນ້ຳນີ້ຄືໂຄກໜັກແຮງເລີຍ. ນ້ຳນີ້ເຮົາໃສ່ພໍມັນຖ້ວມໄກ່ກໍພໍ ຫຼືວ່າກະເອົາວ່າໄກ່ມັນເປື່ອຍຈັ່ງຊີ້ນະ. ປຸງລົດນີ້ຂ້ອຍໃສ່ງ່າຍໆເລີຍເນາະ ເກືອ ຜົງນົວ ລົດດີ ແລ້ວກໍຊອດນ້ຳມັນຫອຍໜ້ອຍໜຶ່ງໃສ່ລົງໄປ. ແລ້ວຫຼັງຈາກນັ້ນກໍປິດຝາໄວ້ຈົນໄກ່ມັນຈະເປື່ອຍ ຫຼືວ່າໄກ່ມັນຈະສຸກນັ້ນເອງເນາະ. ໄກ່ທີ່ຈະເອົາມາເຮັດເມນູນີ້ ແນະນຳໃຫ້ເລືອກໄກ່ປະມານ 7 ເຖິງ 9 ຂີດ ມັນເຖິງຈະແຊບພີ່ນ້ອງ. ຖ້າມັນໃຫຍ່ຫຼາຍມັນຈະບໍ່ແຊບ ມັນຈະໜຽວພີ່ນ້ອງ. ໃຫ້ເຮົາສຸກໄດ້ທີ່ແລ້ວ ຂ້ອຍກໍຊິໃສ່ເຄື່ອງຄຽງເນາະ. ບັດນີ້ປົກກະຕິເຂົາເຈົ້າຊິໃສ່ຫົວສີໄຄ ຫຼືວ່າຂ່າລົງໄປພ້ອມຕອນທີ່ເຮົາຕົ້ມ ແຕ່ວ່າຂ້ອຍບໍ່ເຮັດແບບນັ້ນພີ່ນ້ອງ. ເພາະສ່ວນຕົວມີຄວາມຮູ້ສຶກວ່າໃສ່ນຳຫຼັງນີ້ລະມັນຈັ່ງຫອມດີ ແລ້ວກໍກິ່ນມັນຕິດໄກ່ດີ. ຖ້າເຮົາໃສ່ລົງໄປເລີຍ ຕົ້ມດົນເກີນໄປ ມັນມີຄວາມຮູ້ສຶກວ່າມັນບໍ່ຫອມປານໃດເນາະ. ອັນນີ້ກໍແລ້ວແຕ່ຜູ້ມັກ ຫຼືວ່າແລ້ວແຕ່ຜູ້ຊອບ ຜູ້ໃດມັກແບບໃດກໍເຮັດເອົາໂລດເນາະພີ່ນ້ອງເນາະ. ສ່ວນໂຕຂ້ອຍນີ້ໃສ່ຫົວສີໄຄກັບຂ່າລົງໄປແລ້ວປະມານສັກ 5 ນາທີ ແລ້ວກໍໃສ່ຕາມດ້ວຍຕົ້ນຫອມ ແລ້ວກໍອັນຜັກແພ້ວເນາະ. ເຮົາຊິໃສ່ຫອມຫຍັງເຮົາກໍໃສ່ໂລດ ເອົາທີ່ເຮົາສະດວກເຮົາມັກເລີຍ. ຈະໃສ່ເປັນຜັກຊີລາວກໍໄດ້ເດ້ ກໍແຊບຄືກັນເນາະ. ຕົ້ນຫອມນີ້ທີ່ຂ້ອຍຫັ່ນຍາວ ເພາະວ່າຂ້ອຍຄິດຢາກກິນແບບນີ້ເດີພີ່ນ້ອງ. ຂ້ອຍຢາກກິນແບບສະໄຕບ້ານໆ ບໍ່ຕ້ອງມີຫຍັງຫຼາຍນະ. ເວລາຈ້ຳເຂົ້າ ຫຼືວ່າເອົາເຂົ້າຄຸຍ ມັນມີຕົ້ນຫອມຂຶ້ນມານຳຈັ່ງຊີ້ ມັນແຊບຫັ້ນນະພີ່ນ້ອງ. ໜ້າຕາລ້ວນໄກ່ ຫຼືວ່າໄກ່ຜັດສະໝຸນໄພຂອງຂ້ອຍນີ້ ມັນເປັນຕາແຊບບໍ່ພີ່ນ້ອງ? ເຮັດຕາມເບິ່ງເດີ ຮັບຮອງເລີຍວ່າແຊບແທ້ແນ່ນອນພີ່ນ້ອງ. ຫອມຫວຍໆໂລດ ກິນກັບເຂົ້າສວຍຈັ່ງຊີ້ ຫຼືວ່າກິນກັບເຂົ້າໜຽວກໍໄດ້ເນາະ. ອັນນີ້ເພາະວ່າສ່ວນໂຕຂ້ອຍມີຄວາມຮູ້ສຶກວ່າບໍ່ໄດ້ຊີຣຽສວ່າຈະກິນກັບເຂົ້າສວຍບໍ່ ຫຼືກິນກັບເຂົ້າໜຽວ ສາມາດກິນນຳກັນໄດ້ເບິດເລີຍເນາະ. ເອົາໄປກິນເປັນກັບແກ້ມກໍໄດ້ພີ່ນ້ອງ ກິນກັບນ້ຳເກັກຫວຍແບບເຢັນໆ ສີ່ກຶກສອງກຶກຈັ່ງຊີ້ນະ ກໍພໍມີແຮງເດ້ພີ່ນ້ອງ. ສ່ວນໂຕຂ້ອຍນີ້ເປັນຄົນມັກເຮັດອາຫານ ແຕ່ວ່າຂ້ອຍເຮັດອາຫານບໍ່ເກັ່ງເນາະ. ຖ້າຜູ້ໃດມີເຄັດລັບ ຫຼືວ່າມີເມນູດີໆ ສາມາດແນະນຳຂ້ອຍເຂົ້າມາໄດ້ເນາະ. ຂ້ອຍນີ້ຢາກເຮັດອາຫານແຮງ ແຕ່ບາງທີກໍຄິດອາຫານ ຫຼືວ່າເມນູບໍ່ອອກເດີພີ່ນ້ອງ. ກໍເຮັດແຕ່ອັນຊ້ຳໆຊາກໆນີ້ລະ ແຊບຫຼາຍພີ່ນ້ອງເອີຍ ເມນູນີ້.